ຈາກປະເດັນຂອງສັງຄົມ ຫຼື ລູກຄ້າບໍລິສັດລົດໄຟລາວ-ຈີນ ໄດ້ມີຫາງສຽງຈົ່ມວ່າກ່ຽວກັບການນຳໃຊ້ຍວດຍານພາຫະນະເຂົ້າໄປໃນສະຖານີນະຄອນຫຼວງວຽງຈັນ, ສະຖານີລົດໄຟນະຄອນຫຼວງວຽງຈັນ ແລ້ວເສຍຄ່າຝາກລົດ. ກໍລະນີເກັບຄ່າຈອດລົດທີ່ເດີ່ນໜ້າສະຖານີລົດໄຟລາວ-ຈີນ ນະຄອນຫຼວງວຽງຈັນ ຖືວ່າກໍເປັນບັນຫາທີ່ຮ້ອນແຮງ ແລະ ກະຮີບດ່ວນຂອງທາງບໍລິສັດລົດໄຟລາວ-ຈີນ. ລ່າສຸດກໍໄດ້ອອກມາຊີ້ແຈງແລ້ວ ກໍລະນີເກັບຄ່າຈອດລົດທີ່ເດີ່ນໜ້າສະຖານີລົດໄຟລາວ-ຈີນ ນະຄອນຫຼວງວຽງຈັນ. ຊີ້ແຈງກໍລະນີເກັບຄ່າຈອດລົດທີ່ເດີ່ນໜ້າສະຖານີລົດໄຟນະຄອນຫຼວງວຽງຈັນ. ບັນດາທ່ານຜູ້ໂດຍສານ, ພໍ່ແມ່ພີ່ນ້ອງປະຊາຊົນ, ເມື່ອບໍ່ດົນມານີ້ ຝ່າຍບໍລິການໄດ້ສັງເກດເຫັນຫາງສຽງສັງຄົມ ແລະ ຄຳຊັກຖາມທາງອິນເຕີເນັດ ກ່ຽວກັບມາດຕະການການເກັບຄ່າຈອດລົດທີ່ເດີ່ນໜ້າສະຖານີລົດໄຟນະຄອນຫຼວງວຽງຈັນ. ຝ່າຍບໍລິການເບິ່ງເຫັນຄວາມສຳຄັນຕໍ່ຄວາມສົນໃຈຂອງບັນດາທ່ານຜູ້ໂດຍສານທັງຫຼາຍ ແລະ ຂໍຕອບຄຳຊັກຖາມຂອງບາງທ່ານ ແລະ ອະທິບາຍດັ່ງລາຍລະອຽດຕໍ່ໄປນີ້. ໜຶ່ງ, ບ່ອນອີງໃນການກຳນົດຄ່າຈອດລົດ. ການກຳນົດຄ່າຈອດລົດທີ່ເດີ່ນໜ້າສະຖານີລົດໄຟນະຄອນຫຼວງວຽງຈັນ ແມ່ນຜ່ານການຮັບຮອງຈາກພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ, ບັນດາສະມາຄົມຂົນສົ່ງນະຄອນຫຼວງວຽງຈັນ, ລັດວິສາຫະກິດລົດເມນະຄອນຫຼວງວຽງຈັນ ແລະ ໜ່ວຍງານຄຸ້ມຄອງການບໍລິການເດີ່ນໜ້າສະຖານີຮ່ວມກັນ, ເຊິ່ງໄດ້ກຳນົດລະບຽບການທີ່ກ່ຽວຂ້ອງ ແລະ ປະກາດນຳໃຊ້ແຕ່ວັນທີ 1 ຕຸລາ 2022 ເປັນຕົ້ນມາ, ເຊິ່ງຖືວ່າແມ່ນນອນໃນເກນລາຄາກາງທີ່ລັດຖະບານວາງອອກ. ສອງ, ຄ່າຈອດລົດໃນປັດຈຸບັນ. ໂດຍປະຕິບັດຕາມລະບຽບການດັ່ງກ່າວນີ້, ຄ່າຈອດລົດທີ່ເດີ່ນໜ້າສະຖານີລົດໄຟນະຄອນຫຼວງວຽງຈັນ ມີລາຍລະອຽດດັ່ງຕໍ່ໄປນີ້. ຈອດຟຣີໄດ້ 10 ນາທີ, ຖ້າເກີນກ່ອນນັ້ນແມ່ນມີຄ່າບໍລິການເກັບເງິນ, ດັ່ງລາຍລະອຽດຕໍ່ໄປນີ້. ປະເພດພາຫະນະຄ່າຈອດລົດ. ໜຶ່ງ, ລົດຈັກ 3000 ກີບຕໍ່ຄັ້ງ. ສອງ, ລົດຈຳໂບ້ 5000 ກີບຕໍ່ຄັ້ງ. ສາມ, ລົດເກັງ 10000 ກີບຕໍ່ຄັ້ງ. ສີ່, ລົດສອງແຖວ 15000 ກີບຕໍ່ຄັ້ງ. ຫ້າ, ລົດເມ 20000 ກີບຕໍ່ຄັ້ງ. ຫົກ, ລົດບັສ ຫຼື ລົດເມ 30000 ກີບຕໍ່ຄັ້ງ. ສາມ, ລະບຽບການປັບປຸງຝ່າຍບໍລິການ ແມ່ນສຸມໃສ່ການສ້າງສະພາບແວດລ້ອມການເດີນທາງທີ່ມີຄວາມປອດໄພສູງ, ມີຄວາມເປັນລະບຽບຮຽບຮ້ອຍ ແລະ ມີຄວາມສະດວກໃຫ້ກັບບັນດາທ່ານຜູ້ໂດຍສານ. ການບໍລິຫານ ແລະ ການເກັບຄ່າຈອດລົດທີ່ເດີ່ນໜ້າສະຖານີ ແມ່ນວິທີທີ່ຈຳເປັນໃນການຮັກສາຄວາມເປັນລະບຽບຮຽບຮ້ອຍຂອງການສັນຈອນ ແລະ ຮັບປະກັນການດຳເນີນງານຢ່າງເປັນປົກກະຕິຂອງສະຖານີ ບົນພື້ນຖານຄວາມຖືກຕ້ອງຕາມກົດໝາຍ, ສອດຄ່ອງ, ເປີດເຜີຍ, ໂປ່ງໃສ ແລະ ໃຫ້ການບໍລິການທີ່ມີຄຸນນະພາບສູງ. ສະນັ້ນ, ຝ່າຍບໍລິການຈະມີການປັບປຸງດັ່ງລາຍລະອຽດລຸ່ມນີ້. ໜຶ່ງ, ກວດກາ ແລະ ປັບເນື້ອໃນປ້າຍຖະແຫຼງການ. ກວດບັນຫາບັນດາປ້າຍແຈ້ງຄ່າຈອດລົດ ເພື່ອຮັບປະກັນສະຖານທີ່ຕັ້ງປ້າຍແນະນຳໃຫ້ມີຄວາມເໝາະສົມ ແລະ ເນື້ອໃນຊັດເຈນຄົບຖ້ວນ, ລວມບ່ອນອີງການເກັບຄ່າຈອດລົດ, ລະບຽບການ, ເວລາຂອງການຈອດລົດໃຫຍ່ບໍ່ເສຍຄ່າ ແລະ ເບີຕິດຕໍ່ສຸກເສີນອື່ນໆ. ສອງ, ແນະນຳຂອບເຂດການຈອດລົດຢ່າງຈະແຈ້ງ. ປັບປຸງແລວທາງການສັນຈອນທີ່ເດີ່ນໜ້າສະຖານີລົດໄຟໃຫ້ມີຄວາມສະດວກ, ແບ່ງເຂດ ແລະ ໃຫ້ມີເຄື່ອງໝາຍບອກເຂດຈອດລົດຊົ່ວຄາວ, ລະບຸເວລາຈອດໂດຍບໍ່ເສຍຄ່າ ແລະ ເຂດຈອດລົດເສຍຄ່າ ເພື່ອໃຫ້ມີການແນະນຳສະຖານທີ່ຢ່າງຈະແຈ້ງ. ສາມ, ເອົາໃຈໃສ່ວຽກຝຶກອົບຮົມ ແລະ ຄຸ້ມຄອງພະນັກງານ, ຈັດການຝຶກອົບຮົມໃຫ້ແກ່ພະນັກງານການບໍລິຫານ ແລະ ເກັບຄ່າຈອດລົດກ່ຽວກັບລະບຽບການບໍລິການ, ທັກສະການສື່ສານ ແລະ ວິທີການອະທິບາຍຕ່າງໆ ເພື່ອສ້າງຄວາມເຂົ້າໃຈໃຫ້ກັບຜູ້ໂດຍສານ ແລະ ພໍ່ແມ່ປະຊາຊົນທຸກທົ່ວໜ້າ. ສີ່, ກວດກາ ແລະ ແກ້ໄຂປາກົດການຫຍໍ້ທໍ້. ສຳລັບກໍລະນີຫຍໍ້ທໍ້ທີ່ແຜ່ຂະຫຍາຍໃນສື່ສັງຄົມອອນລາຍ, ຝ່າຍບໍລິການຈະກວດຢືນຢັນຂໍ້ມູນຄວາມເປັນຈິງ ແລະ ແກ້ໄຂຢ່າງຮີບດ່ວນຕາມສະພາບຕົວຈິງ. ສີ່, ຄວາມເຂົ້າໃຈ ແລະ ການຕິດຕາມ. ເດີ່ນໜ້າສະຖານີແມ່ນມີຄວາມສຳຄັນຫຼາຍໃນການຮັບຮອງຮັບຜູ້ໂດຍສານ ແລະ ພາຫະນະການສັນຈອນ. ຄຸນນະພາບການບໍລິການແມ່ນຕິດພັນກັບຄວາມຮູ້ສຶກການເດີນທາງຂອງຜູ້ໂດຍສານ ແລະ ໂສມໜ້າຂອງຕົວເມືອງ. ຝ່າຍບໍລິຫານຂໍຄຳໝັ້ນສັນຍາວ່າ ຈະສືບຕໍ່ປະຕິບັດຕາມລະບຽບກົດໝາຍຕ່າງໆທີ່ກ່ຽວຂ້ອງຢ່າງເຂັ້ມງວດ, ປັບປຸງຄຸນນະພາບການບໍລິການຂອງສະຖານີຢ່າງບໍ່ຢຸດຢັ້ງ ແລະ ຈະພະຍາຍາມສ້າງສະພາບແວດລ້ອມໃນການເດີນທາງໃຫ້ມີຄວາມສະດວກສະບາຍໃຫ້ແກ່ຜູ້ໂດຍສານ. ຝ່າຍບໍລິການຫວັງວ່າ ບັນດາທ່ານຜູ້ໂດຍສານ ແລະ ພໍ່ແມ່ປະຊາຊົນ ສາມາດສ້າງຄວາມເຂົ້າໃຈ ແລະ ສືບຕໍ່ໃຫ້ການສະໜັບສະໜູນຕໍ່ຝ່າຍບໍລິການຢູ່ສະເໝີ. ເຈົ້າທ່ານຜູ້ຊົມ, ນີ້ຖືວ່າເປັນການທີ່ທາງບໍລິສັດລົດໄຟລາວຈີນອອກມາຊີ້ແຈງກໍລະນີເກັບຄ່າຈອດລົດທີ່ເດີ່ນໜ້າສະຖານີລົດໄຟລາວຈີນ ນະຄອນຫຼວງວຽງຈັນ. ເຈົ້າ, ນອກຈາກນັ້ນຍັງມີຜູ້ໂດຍສານທີ່ສະແດງຄວາມຄິດຄວາມເຫັນ ແລະ ກໍຢາກໃຫ້ທາງບໍລິສັດລົດໄຟລາວຈີນ ກໍເປັນວ່າສະເໜີ ເອົາວ່າຊີ້ຊະ ຢາກໃຫ້ທາງບໍລິສັດລົດໄຟລາວຈີນນີ້ມີການປັບປຸງຫ້ອງນ້ຳຕື່ມອີກ. ໂດຍຜູ້ໂດຍສານສ່ວນໃຫຍ່ທີ່ໄດ້ເຂົ້າມາຄອມເມັນຢູ່ທີ່ທາງຊ່ອງກີນ້ອຍ Channel ຜ່ານຊ່ອງທາງ YouTube ໄດ້ໃຫ້ຄຳເຫັນ ແລະ ກໍສະເໜີຕໍ່ກັບບໍລິສັດລົດໄຟລາວຈີນດັ່ງນີ້. ຫ້ອງນ້ຳ ເພິ່ນວ່າບໍ່ມີກະດາດທິດຊູ ຫຼືວ່າເຈ້ຍທິດຊູໃຫ້ລູກຄ້າໄດ້ໃຊ້. ສະນັ້ນ ເມື່ອລູກຄ້າເຂົ້າໄປຫ້ອງນ້ຳແລ້ວ ບໍ່ມີກະດາດທິດຊູ ກໍຖືວ່າເປັນສິ່ງທີ່ຂາດຕົກບົກຜ່ອງຂອງທາງລົດໄຟ, ບໍລິສັດລົດໄຟລາວຈີນ. ລູກຄ້າບອກແບບນີ້. ຢາກສະເໜີໃຫ້ບໍລິສັດທາງລົດໄຟລາວຈີນນີ້ ແມ່ນໃຫ້ເອົາໃຈໃສ່ຮັກສາຄວາມສະອາດຫ້ອງນ້ຳເປັນປະຈຳ ໃຫ້ສະອາດ ແລະກະໃຫ້ມີເຈ້ຍທິດຊູ ຫຼືອີກອັນໜຶ່ງ ບ່ອນຊ່ອງທາງທີ່ເວລາທີ່ລ້າງມືແລ້ວ ກະຢາກໃຫ້ມີຊ່ອງທາງເປົ່າມືໃຫ້ມັນແຫ້ງ. ເພາະວ່າຫ້ອງນ້ຳນີ້ຖືວ່າເປັນໜຶ່ງປັດໄຈທີ່ສຳຄັນທີ່ສຸດສຳລັບລູກຄ້າ ຜູ້ໃຊ້ບໍລິການ ຫຼືວ່າຜູ້ໂດຍສານ ການເດີນທາງ. ຖ້າຫາກວ່າຫ້ອງນ້ຳສະອາດ ເປັນລະບຽບຮຽບຮ້ອຍ ກໍຖືວ່າມີຄວາມສະດວກສະບາຍໃຫ້ກັບລູກຄ້າ ແລ້ວກໍເປັນໃບໜ້າໃບຕາຂອງທາງບໍລິສັດລົດໄຟລາວຈີນ. ສະນັ້ນລູກຄ້າຝາກເຖິງຈຸດນີ້ຕື່ມ ກ່ຽວກັບເລື່ອງບໍລິການຫ້ອງນ້ຳ ຢາກໃຫ້ມີຄວາມສະອາດ. ຫ້ອງນ້ຳຢູ່ນອກບາງບ່ອນນີ້ກໍຖືວ່າຢາກເປິເປື້ອນ. ສະນັ້ນເພິ່ນກໍສ່ອງແສງໃຫ້ເຫັນວ່າ ຢາກໃຫ້ຫ້ອງນ້ຳນີ້ເປັນຫ້ອງນ້ຳທີ່ມີມາດຕະຖານ ໃຫ້ສົມກັບວ່າເປັນບໍລິສັດລົດໄຟທີ່ມີຄວາມຫຼາກຫຼາຍ ໂດຍສະເພາະແມ່ນຄວາມທັນສະໄໝ. ອັນນີ້ເພິ່ນກໍຂໍຝາກແບບນັ້ນເດີເຈົ້າເດີ. ສະນັ້ນກໍຫວັງຢ່າງຍິ່ງວ່າບໍລິສັດທາງລົດໄຟລາວຈີນ ທີ່ໄດ້ຮັບຄຳຕຳໜິຕິຊົມຈາກທາງຜູ້ໂດຍສານ ຫຼືວ່າລູກຄ້າຂອງບໍລິສັດລົດໄຟລາວຈີນເອງ ຈະນຳໄປປັບປຸງແກ້ໄຂ ເພື່ອໃຫ້ມີຄວາມສະດວກສະບາຍ, ຄວາມທັນສະໄໝ ແລະ ກໍເປັນສິ່ງທີ່ເພິ່ງພໍໃຈຂອງຜູ້ຊົມໃຊ້ ກໍຄືລູກຄ້າຂອງບໍລິສັດລົດໄຟລາວຈີນນັ້ນເອງເຈົ້າ.